ສະບາຍດີເນາະທຸກຄົນເນາະ ມາພົບຊ່ອງໜຸ່ມນ້ອຍບັນນາເຊັ່ນກັນເຊັ່ນເຄີຍເນາະທຸກຄົນ. ມື້ນີ້ມາຟາກແຮ່ເນາະທຸກຄົນເນາະ ຢູ່ທີ່ນ້ຳຫ້ວຍທອງ. ລຸ້ນໆນຳກັນທຸກຄົນວ່າຈະໄດ້ບໍ່ເນາະ ຈະໝານບໍ່ມື້ນີ້. ດຽວເຮົາໄປລຸ້ນນຳກັນເລີຍເນາະ. ອຸປະກອນ ລອງລອບໃໝ່ ເອົາ. ໄດ້ບໍ່? ໝານໂຕໜຶ່ງແລ້ວເນາະ. ເບິ່ງດູປາມັນຍັງ. ວ້າວ ໄດ້ໂຕໜຶ່ງລະ. ຄັກໆໆ ມັນໝານເດີ. ໂອ້ ບັນຍາກາດ ຍ່າງຕາມສຽນເນາະ. ອັນນີ້ບໍ່ແມ່ນສຽນຣັງ ອັນນີ້ເປັນສຽນຮ່ອງ. ອັນນີ້ແຮ່ນີ້ມັນຈະມີຢູ່ສອງປະເພດເນາະ ກໍຄືແຮ່ແບບຂວາງນ້ຳຫ້ວຍກັບນ້ຳຂອງ. ແຕ່ອັນນີ້ມັນບໍ່ມີເຜົາເນາະ ເຮົາຂວາງແຮ່ແລ້ວເຮົາກໍຕ້ອງງົມເອົາ ບໍ່ຊັ້ນເຮົາຍົກຂຶ້ນມາປາມັນຊິອອກ. ແຮ່ມັນບໍ່ມີເຜົາ. ໄດ້ອະ ຫາຍໄປເລີຍເນາະ ເມື່ອກີ້ ເກືອບຢູ່ເມື່ອກີ້ ໄປທາງໃດ. ຖ້າເປັນປາກົດນີ້ໄດ້ແນ່ນອນ ເພາະວ່າມັນຕິດງ່ຽງຕິດນັ້ນມັນຢູ່. ຖ້າປາແບບເປັນປາເກັດປາໜັງຫັ້ນນະ ມັນຈະບໍ່ຄ່ອຍຕິດເທົ່າໃດ. ຕິດຕາມຕໍ່ໄປເນາະ. ຖ່າຍແລ້ວປານະ ໄດ້ແລ້ວ ຖ່າຍແລ້ວໂຕໜຶ່ງ.ເບິ່ງບັນຍາກາດ ໂອ້ຍ ຄັກ ຄັກທີ່ວ່າຝົນບໍ່ຕົກ ແລ້ວກໍແດດຄ່ອຍອອກກໍໄດ້. ອ້າວ ໄດ້ຫວາ? ປາຍາວ ຍາວສຸດທຸກຄົນ. ຄັກໆໆໆ ຍາວແທ້ຍາວວ່າຈົນບໍ່ເຫັນ. ຈະໄດ້ຊຽນ ໜາວບໍ່? ທຳມະດາເນາະ ທຳມະດາ ບໍ່ໜາວເນາະ. ແນວໃດກໍຕ້ອງປັບໝາກສິບແນ່ນອນ. ແນວໃດຖ້າເມື່ອຍກໍປ່ຽນໄດ້ເດີ ປ່ຽນຊຽນໄດ້. ມື້ນີ້ແດດບໍ່ອອກ ແລ້ວກໍຝົນຕົກມື້ເຊົ້າໝົດມື້ ກໍອາກາດເຢັນໆໜ້ອຍໜຶ່ງຫັ້ນແຫຼະ. ເຮົາລົງນ້ຳ ນ້ຳຂອງມັນເຢັນ ບໍ່ຄືນ້ຳຫ້ວຍ ຕ້ອງປ່ຽນກັນ ມັນໜາວ. ໄດ້ຫຼືເປົ່າ? ໄປງົມເບິ່ງດູ ໄດ້ບໍ່? ໄດ້ບໍ່ໝາກສິບ ວ່າໝາກສູນ. ເຣັບກັນຈັກ ເຣັບກັນສະລິງ. ວັດໄດ້ ໄດ້ໂຕໜຶ່ງ ໂຕບັກໃຫຍ່. ຄວາມໃຫຍ່ ກ້ອງຊູມເບິ່ງຈົນເກືອບບໍ່ເຫັນ. ຮຽບຮ້ອຍ ແດດຍັງອອກຢູ່ ດຽວນີ້ຝົນຕົກ. ຮຽບຮ້ອຍເນາະ ຖືກອະ. ເບິ່ງດູ ເບິ່ງດູ ປາໃຫຍ່ສຸດແລ້ວນີ້. ເບິ່ງດູປາຍັງວະ ຄືຊິໃຫຍ່ແທ້ໃຫຍ່ວະ. ໃຫຍ່ເນາະ. ໂອ້ ຄວາມໃຫຍ່ດູ ຖືວ່າບໍ່ຫຼິ້ນຮູ້ໄດ້ແທ້ໆເນາະ. 30 ໂຕແລ້ວເດ້ບັດນີ້ 30 ໂຕ ຕັດສູນອອກໂຕໜຶ່ງ. ເອົາ ສາມໂຕ. ໂອເຄ ໝານ ໝານ ໝານ. ດິບໆ ດິບໆ ອັນນີ້ກໍໄດ້ເນາະ ໄດ້ທັງສອງຄົນ. ນີ້ໄງ ປາອະໄລ ເຂົ້າໜຽວໄງ. ສອງໂຕແລ້ວເດີ ອັນນີ້ໂຕໜຶ່ງ ແລ້ວກໍອັນນີ້ອີກໂຕໜຶ່ງ. ຈະໄດ້ປາຫຍັງ? ປາແກ້ວຫວາ? ແກ້ວເນາະ. ປາແກ້ວເປັນຈັ່ງໃດ ປາແກ້ວ? ໃສໆເນາະທຸກຄົນເນາະ. ເບິ່ງທາງໜຶ່ງ ຊອດທາງໜຶ່ງເນາະ. ສວຍໆ ໂອ້ ບັນຍາກາດຄັກສຸດເນາະ. ຄິດວ່າຝົນຊິຕົກ ໂອ້ ອ່ອຍມາໜ້ອຍໜຶ່ງແລ້ວກໍຫາຍ. ດີລະ ຝົນບໍ່ຕົກນະ ບໍ່ໄດ້ເອົາຫຍັງມາ. ຈັກໜ້ອຍເຄື່ອງປຽກກໍຊິໜາວອີກ. ຕອນນີ້ນາຍຊຽນເຮົາກຳລັງງົມແຮ່ຢູ່ ຊິໄດ້ປາບໍ່? ຍົກຂຶ້ນມາ ປາເຄິງປາກົດ. ປາເປົາ ປາອະໄລເອີຍ? ປາເປົາ ປາເປົ່າ ໄມ່ໄດ້ ປາເປົ່າໄມ່ໄດ້. ໂດນມາແລ້ວຄັບ ນີ້ຄັບ ບໍ່ໄດ້ຊ້ຳ. ໂອ້ ແຮ່ຈິກອີກ ປາບໍ່ໄດ້ ແຮ່ຈິກອີກ. ໂອເຄ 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 ລຸ້ນອີກ ລຸ້ນອີກ. ບໍ່ເປັນຫຍັງ ມີແຮ່ສອງດາງຢູ່ ບໍ່ຕ້ອງຢ້ານ. ທໍ້ເລີຍເນາະ ຊຽນເນາະ. ເສັດບັດນີ້. ເອົາ ລອງອີກບາດໜຶ່ງ ຮຽບຮ້ອຍ. ຈະເຮັດໄດ້ບໍ່? ປານ້ຳຫ້ວຍ ໄປນ້ຳຂອງແລ້ວກັບມາ ມາເອົານ້ຳຫ້ວຍອີກ. ຕາຍໝົດລະ ປາມື້ນີ້ນະ ບໍ່ເຫຼືອລະ. ບໍ່ໄວ້ໃຫ້ເປັນລູກ ໃຫ້ມັນເປັນແມ່ພັນແຫຼະມື້ນີ້ນະ ເອົາໃຫ້ໝົດແຫຼະມື້ນີ້ນະ. ແມ່ນ. ໂອ້ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ປາໝາກສິບບໍ່? ປາໝາກສິບ. ຮຽບຮ້ອຍ. ຈັກໂຕ? ໂຕໜຶ່ງ. ໂຕໜຶ່ງ. ແນ່ ໂຕອີກໂຕໜຶ່ງນີ້. ສອງໂຕ. ແນ່ ອ້າວ ແນ່. ເອີຍ ນີ້ ໂອ້ ປາຊິວນີ້ບໍ່ ປ່ອຍມັນຊະ ເອັນດູມັນ. ນີ້ເນາະ ໝາກສິບເນາະທຸກຄົນ. ຖືກແລ້ວກໍບໍ່ຢາກອອກແລ້ວບັດນີ້ ປານີ້. ຍາມຖືກບໍ່ຢາກຖືກ ຍາມອອກບໍ່ຢາກອອກເລີຍເນາະ. ລະວັງເດີ ຢ່າມົວນ້ຳເດີ ລະວັງມັນໂດດລົງນ້ຳຫັ້ນແຫຼະ. ທາງນັ້ນວ່າໄງ ໄດ້ໄໝ? ໄມ່ໄດ້ອະໄລເລີຍ. ປາໝາກສິບເນາະທຸກຄົນ. ຮຽບຮ້ອຍເນາະ. ຮຽບຮ້ອຍ. ອັນນີ້ເຮົາມາຕໍ່ຢູ່ນ້ຳຫ້ວຍເນາະ ເມື່ອກີ້ອອກຈາກນ້ຳຂອງມາ. ທີ່ຈິງນ້ຳຂອງມັນກໍມີຫຼາຍຫັ້ນແຫຼະ ແຕ່ວ່າແຮ່ເຮົາມັນບໍ່ມີເຜົາ ມັນບໍ່ຄ່ອຍດີເທົ່າໃດຫັ້ນນະ. ເຮົາຂວ້າງໄປມັນຖືກປາ ມັນມັກອອກ ບໍ່ຄືນ້ຳຫ້ວຍ. ນ້ຳຫ້ວຍມັນຕື້ນ ເຮົາຂວ້າງແຮ່ແລ້ວກໍເຫັນປາ ແລ້ວກໍຈັບເອົາບາດດຽວເລີຍ ປາມັນຈະບໍ່ຫຼຸດໄປ. ເອົາ ມາລຸ້ນເບິ່ງວ່າຊິໄດ້ບໍ່ລອບນີ້ ຊຽນຣອງ. ໄດ້ບໍ່ ທາງຫັ້ນໄດ້ບໍ່? ເອີ ເຫັນງົມຢູ່ບັກດົນ. ຖືກປາມັນກໍເຫັນແຫຼະ ນ້ຳມັນໃສ. ກໍໄດ້ ບໍ່ໄດ້ເທື່ອດອກ ໄດ້ແຕ່ໝາກຫີນກັບຕໍໄມ້ ບັດນີ້ບໍ່ໄດ້ປາ. ຮຽບຮ້ອຍ. ເອີ ໝັ້ນໃຈຢູ່ແບບນີ້ນະ. ເຫັນວ່າສີຂາວຊິແມ່ນປາໝົດກໍບໍ່ແມ່ນໃດ໋ ໝາກຫີນຂາວກໍມີເດ້. ແປວ່າໄດ້ແຍະ ຊາວປະເດດາກັບປາເຜົາ ໄດ້ປາເຜົາແຍະ ເນາະ ຮຽບຮ້ອຍ ກຳເໝາະແຍະ ກຳເໝາະເມີ ອາວຸດນີ້ຫວາ. ໂອ້ ຄັກໄດ໋ ອາວຸດໃຜບໍ່ຮູ້. ໂອ້ ນີ້ຍັງຄັກເລີຍເນາະ ແຕ່ວ່າໃຊ້ໄດ້ຢູ່ ຄັກເລີຍ. ເອີ ຮຽບຮ້ອຍ ໝານອີກແລ້ວ. ບໍ່ລໍແຕ່ໝານເນາະ ທຸກຄົນເນາະ. ບໍ່ລໍແຕ່ໝານ ໄມ່ລໍແຕ່ໝານ. ໂອ້ ສອງໂຕໄດ້ນີ້. ໂອ້ ບໍ່ລໍເດີ ແຕ່ຫາກິນໝານເດີ. ບາດໜຶ່ງໄດ້ສອງໂຕ. ອຸ້ຍ ໂອ້ຍ ເອີ ຮຽບຮ້ອຍ. ໂອ້ ຕາຍລະ ໄປແລ້ວໂຕໜຶ່ງ ເຫຼືອໂຕໜຶ່ງ. ດີໃຈໂພດ ປາຫຼຸດໄປຊ້ຳ. ໂຕໃດ ຕິດງ່ຽງ ຫຼຸດໄປໂຕໜຶ່ງ. ລຸ້ນເບິ່ງເດີ ຊິໄດ້ບໍ່? ໂອ້ ຂາວໆນີ້ແນ່ນອນແຫຼະ. ລຸ້ນນຳກັນເນາະ. ເຫັນບໍ່ ຂາວໆນີ້ ປາກົດ ປາກົດເນາະທຸກຄົນ. ບໍ່ພາດເນາະມື້ນີ້ເນາະ. ຮຽບຮ້ອຍ ຮຽບຮ້ອຍເນາະ. ອໍ ມາເຈີທີມງານ ມື້ນີ້ໝານເວີຍ ມື້ນີ້ ບໍ່ລໍ ຊຽນຣອງ ແຕ່ຫາກິນໝານນີ້ເນາະທຸກຄົນເອີຍ. ຮຽບຮ້ອຍແລ້ວເນາະ. ບໍ່ແມ່ນລູກເຂີຍໃສ່ມອງໄດ໋ເນາະ. ບໍ່ແມ່ນເນາະ. ບໍ່ລໍແຕ່ຫາກິນໝານ ອ້າຍບ່າວບໍ່ລໍແຕ່ໝານ ບໍ່ລໍແຕ່ໝານວ່າຊັ້ນ. ຊາຍບໍ່ລໍແຕ່ຫາກິນໝານເດີ ອັນນີ້ນະ. ໄດ້ປາກົດແລ້ວ. ເປັນໄດ້ມື້ນີ້ທີມງານ ບ່າວບໍ່ລໍແຕ່ຫາກິນໝານນີ້ ໝານບໍ່ມື້ນີ້? ໝານຢູ່ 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 ພໍຢູ່ພໍກິນ. ໂອ້ ເຕັມເລີຍເນາະ ພໍຢູ່ພໍກິນ. ຢ່າລືມກົດໄລກົດແຊ ແລ້ວກໍ Subscribe ເດີ ຕິດຕາມໃຫ້ກັບທີມງານບ່າວບໍ່ລໍແຕ່ໝານນີ້ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີ. ອັນນີ້ກຳລັງຕາບແຮ່ຢູ່ ແຮ່ຂາດ. ໂອເຄ ໂອເຄ ເອີ let's go.